ພີ່ນ້ອງເອີຍ ວ້າວ ໂຕເນາະ ໝາກກ້ວຍທີ່ວ່າອັນແຍງແຕ່ກ່ອນໝູ່ນະ ພີ່ນ້ອງເອີຍ ທີ່ວ່າຕຶງໆກວ່າໝູ່ເນາະ ບາດນີ້ເຫຼືອງເອີເຮີບາດນີ້ ວ້າວ ໂຕ ງາມອີ່ຫຼີ ບາດສຸກແລ້ວກະເນາະ. ນ້ອງແຕຂາຍໝາກເທົ່າໃດເນາະນີ້? ກິນໄດ້ຢູ່ບໍ່ເນາະນີ້ເນາະ? ຊີມເບິ່ງນະ ຊີມເບິ່ງ. ຮະ? ຊີມເບິ່ງດູ. ໃຫ້ຊີມເບິ່ງບໍ່? ຊີມເບິ່ງກ່ອນບໍ່ ຈັ່ງຊື້. ຊີມເບິ່ງກ່ອນຊື້. ເງິນ ມີກຳລັງໃຈເດ້. ຕື່ມມື້. ແພງອີ່ຫຼີອັນນີ້. ຕັ້ງແລ້ວມື້ ອາດຈະຕັ້ງໜຶ່ງ. ຕັ້ງໜຶ່ງບໍ່? ອໍ ໂຕ ເລິກລົງ ເລິກລົງແດ່ເນາະ. ອີກບາດໜຶ່ງນະເນາະ ອີກບາດຈົກໜຶ່ງ. ໂອ້ ບາດຈົກໜຶ່ງກໍພໍດີເປັນຄືບເນາະ ພໍດີຄືບໜຶ່ງພໍດີ. ໃສ່ບັດຜະລິດຄືບໍ່ແຊນເຮັດມື້ວານນີ້ເນາະ ຕຸ້ຍໆ ງ່າຍ. ນ້ອງບອຍ ໂອເຄ. ເອົາ ຊ່າງໂອຍ ໂອເຄ. ອັນນີ້ເດ້ຊະ ເອົາ ນ້ອງແຕ ເອົານ້ອງແຕເນາະ. ພໍແຮງ ເກືອບແມ່ນ ເກືອບແມ່ນບໍ່ໄດ້ກິນ. ເອົານ້ອງເອີຍ ໂອ້ຍເນາະ ເອົາ ບໍ່ແຊນເດີ ບໍ່ແຊນ ບໍ່ແມ່ນອ້າຍ. ໃຈຫຼາຍເດີ. ພີ່ນ້ອງເອີຍ ວ້າວ ໂຕເນາະ ໝາກກ້ວຍທີ່ວ່າອັນແຍງແຕ່ກ່ອນໝູ່ນະ ພີ່ນ້ອງເອີຍ ທີ່ວ່າຕຶງໆກວ່າໝູ່ເນາະ ບາດນີ້ເຫຼືອງເອີເຮີບາດນີ້ ວ້າວ ໂຕ ງາມອີ່ຫຼີ ບາດສຸກແລ້ວກະເນາະ. ນ້ອງແຕຂາຍໝາກເທົ່າໃດເນາະນີ້? ກິນໄດ້ຢູ່ບໍ່ເນາະນີ້ເນາະ? ຊີມເບິ່ງນະ ຊີມເບິ່ງ. ຮະ? ຊີມເບິ່ງດູ. ໃຫ້ຊີມເບິ່ງບໍ່? ຊີມເບິ່ງກ່ອນບໍ່ ຈັ່ງຊື້. ຊີມເບິ່ງກ່ອນຊື້. ພີ່ນ້ອງເອີຍ ເບິ່ງແດ່ ເປັນຕາແຊບຄັກອີ່ຫຼີເນາະ. ໂອ້ ຫິວເຂົ້າມາເມື່ອຍໆນີ້ ໂອ້ຍ ກິນນີ້ກໍໄດ້ເລື່ອງແລ້ວນີ້ ພີ່ນ້ອງເອີຍ. ຫວານກໍວ່າຫວານເລີຍເນາະ. ວານນີ້ຂ້ອຍກິນຢູ່ ວານນີ້ນະ. ຫວານຢູ່ບໍ່? ຫວານຢູ່ ວານນີ້ກິນຢູ່ ພີ່ນ້ອງເອີຍເນາະ. ອັນນີ້ໂຕທີ່ວ່ານ້ອງແຕ ມັນຊິສຸກຢູ່ບໍ່ລະນ້ອງນີ້? ຄືເປັນຫຼ່ຽມຄັກແທ້ເນາະ. ມັນຊິສຸກຢູ່ບໍ່ເນາະບາດນີ້ເນາະ? ມັນຫັກບໍ່ໂຕນີ້ນະ? ແມ່ນ ມັນຫັກ. ພີ່ນ້ອງເອີຍ ເບິ່ງແດ່ ສະອອນມັນງາມເນາະ ໂອ້ ແບບຄືແບບຮ້ານຄ້າຮ້ານຫຍັງຊ່ຳເນາະ ເຮັດຫ້ອຍໄວ້ຊິ. ຫ້ອຍໄວ້ລຸ່ມນີ້ຮຽບຮ້ອຍແລ້ວເນາະ. ຄັກໆໆ ພີ່ນ້ອງເອີຍ. ຈັກໜ້ອຍກ່ອນ ຫິວໆ ຈັກໜ້ອຍກ່ອນຊິນັ້ນກິນ ພີ່ນ້ອງເອີຍ. ເບິ່ງ ຖ້າຊີມເບິ່ງກ່ອນກໍໄດ້ ຈັກໝາກໜຶ່ງນີ້. ນີ້ ຫາຍໄດ້ໝາກໜຶ່ງນີ້. ໂຕອັນນີ້ມັນຍັງມາແຕ່ໃສໃສນີ້ນ້ອງ? ຊື້ມາມື້ນີ້ບໍ່ນີ້? ໂດຍ. ເຮືອນຕະແລງ ໂຕນີ້ຍັງມີບາງໜັງຢູ່. ຊິຖູຢູ່ໃສ ຖູນີ້? ສະບາຍດີເດີ ສະບາຍດີນ້ອງແຕ ນ້ອງບອຍ ພີ່ນ້ອງເອີຍ. ຢູ່ເທິງຮົ່ມ ເທິງເຮືອນກໍເຢັນໄດ້ບັດນີ້ເນາະ ບໍ່ຮ້ອນປານໃດບັດນີ້ ຫຼັງຈາກທີ່ວ່າ ອ້າວ ມັນຫຍັງກັບມັນ ຄືເປັນກຸນແຈຄືເປັນອັນນີ້? ຮະ ມັນຫຼຸດບໍ່ເນາະ? ຮະ ເຮົາຂາຍແລ້ວມັນຫຼຸດເລີຍບໍ່? ໄດ້ລອງໄປຊື້ໃໝ່. ວ້າວ ກຸນແຈນີ້ນະ ບໍ່ໃຊ່ ເຄີຍຊື້ຢູ່ ພີ່ນ້ອງເອີຍ ບາດເຮົາຂາຍແລ້ວມັນຫຼຸດອອກເລີຍໄດ໋. ຈັ່ງໃດມື້ນີ້ເພິ່ນຂຸດແລ້ວແລ້ວບໍ່? ອັນ ທໍ່ ນ້ອງບອຍ ຮຽບຮ້ອຍແລ້ວບໍ່? ຍັງຢູ່ໝາກຈົກໜຶ່ງ. ຍັງຢູ່ໝາກຈົກໜຶ່ງ. ອໍ ໂທ້ ນ້ອງບໍ່ຮູ້ຫຍັງ ນ້ອງມີກະຖ້າເຂົ້າບາດດຽວ. ມີແຕ່ວ່າແລ້ວ ໂອ້ ແລ້ວເດີຕິ. ແລ້ວເດີ ເຂົ້າໄດ້ ຈັ່ງຮູ້. ເອີຍເນາະ ມື້ນີ້ກະຫຼາຍຄູ່ຫຼາຍຄົນມາຫາຄືເກົ່າເນາະ. ທາງບໍ່ຈິດເພິ່ນເອົາຫຍັງໃສ່ມາໃຫ້ມື້ນີ້? ຄືເຫັນແກ່ອຶກກະທຶກນອງຢູ່ ນີ້ບໍ່? ບ່າວໂອລີທວງອອກມາເຫັນນັ້ນຍັງຄືມັນໃຫຍ່ຢູ່. ອໍ ໂທ້ ໃຫຍ່ອີ່ຫຼີນີ້. ອໍ ໂທ້ ຈິງແລ້ວນະ ເອົາມາ ເອົາແຕ່ໄມ້ 48 ກໍໄດ້ນີ້ນະ. ບໍ່ຈິດ ບໍ່ຈິດ ເຈົ້າຄືເອົາໄມ້ໃຫຍ່ແທ້ນີ້? ໂອ້ຍ ບໍ່ມີ ບໍ່ປານເອີ ຮ້ານ ມີແຕ່ຮ້ານດຽວເນາະ. ເອົາ ຮ້ານນັ້ນເລີຍ ຮ້ານນັ້ນນະບໍ່ມີ ເອົາມາເລີຍ. ຮ້ານນີ້ກໍມີ ໄມ້ 48 ນະ. ຮ້ານໃຫຍ່ເດ້ ຮ້ານປູນ ຂ້ອຍອັນແວະຖາມມັນ ໄມ້ສະຫຼ້າມື້ນັ້ນນະ ໄມ້ 48 ກໍມີ. ອໍ ໂຕ ມັນກໍຄັກຕົວນັ້ນແລ້ວ. ເວົ້າໄມ້ໜ້າ 10 ວ່າ ທີ່ແລກເອົາໄມ້ໜ້າ 10. ບໍ່ ໄມ້ 48 ກໍເດືອເພື່ອແລ້ວ ເຮັດອອກນ້ຳນັ້ນ. ນັ້ນ ເຫັນບໍ່? ມັນບໍ່ເນາະ ມັນກໍຄັກເທົ່ານັ້ນແລ້ວ. ຢູ່ເນາະ. ແຕ່ວ່າມັນກໍໄດ້ ມັນກໍແພງກວ່າໄມ້ 48 ແມ່ນບໍ່? ແມ່ນ. ເທົ່າໃດນະ ເສັ້ນເທົ່າໃດນີ້? 160,000. 48 ມັນມີແຕ່ອັນ ເທົ່າໃດ? ອັນນີ້ຂ້ອຍຊື້ 90. ຄືວ່າແລ້ວມັນບໍ່ມີເນາະ. ມັນບໍ່ມີໃດ. ວ້າວ ຮ້ານໄມ້ບັກໃຫຍ່ກໍບໍ່ມີເນາະ. ແມ່ນ. ຂາຍດີດີ. ເອົາ ຖືວ່າ ເວົ້າກໍໄດ້ໄມ້ຄັກເທົ່ານັ້ນແລ້ວ. ແກ່ນໆ ໃຫ້ມັນ ບໍ່ ກໍອັນຢູ່ ແຕ່ວ່າມັນກໍຄັກເທົ່ານັ້ນແລ້ວ. ອໍ ລຸ້ນແບບໃສ່ຂ້າງເຮືອນພຸ້ນເດ້ນີ້ນະ. ບໍ່ ຕະກີ້ຕັ້ງໃຈ ຕັ້ງໃຈຊິເອົາອັນນ່າໄມ້ໜ້າ 10. ບໍ່ ນີ້ນະ ຕັ້ງໃຈຊິເອົາໄມ້ໜ້າ 10. ໜ້າ 12 ບໍ່ນີ້? ແມ່ນ. ອໍ ແຕ່ລາຄາມັນ ເພິ່ນບອກວ່າ ອ້າວ ຊັ້ນກໍເອົາສ່ຳດຽວກັນກັບໄມ້ໜ້າ 10 ກໍໄດ້ ວ່າຊັ້ນນະ ເພິ່ນບອກຂ້ອຍນະ ວ່າລາຄາດຽວກັນວ່າຊັ້ນ. ອໍ ເພິ່ນ ເພິ່ນຫຼຸດໃຫ້. ເວົ້າງ່າຍໆ ກໍຕອນແລກນະວ່າເປົ້າໝາຍໄວ້ຊື້ໄມ້ໜ້າ 10. ແມ່ນໆ. ແຕ່ບັດນີ້ເອົາກໍເລີຍຕົວນີ້ນະ ລາຄາດຽວກັນບັດນີ້. ແມ່ນ ລາຄາດຽວກັນ. ໄມ້ໜ້ານີ້ກໍລາຄາດຽວກັນ. ແມ່ນ. ກໍເລີຍເຮົາໄດ້ຂອງ ຂ້ອຍກໍເລີຍວ່າຂ້ອຍໄດ້ຂອງດີ. ເພິ່ນບອກວ່າ ຕະກີ້ນະ ຂ້ອຍຕັ້ງໃຈວ່າເອົາໄມ້ໜ້າ 10 ພຸ້ນນະ ອັນນ່າ ລາຄາມັນນະອັນດຽວກັນ. ນີ້ໄມ້ເພິ່ນເອົາມາໃຊ້ໃສ່ເນາະ ຮ້ານດຽວ ເບົາ ເພິ່ນສັ່ງມາເບິດຈັກອັນນີ້. ຢ້ານຢູ່ທາງ ຫາທາງລະ ໄມ້ 48 ນີ້ ມັນກໍນະ ມີແຕ່ໄມ້ 48. ໄມ້ 48. ອັນໜ້າ 10 ພຸ້ນເດ້ນະ. ໄມ້ໜ້າ 10 ບໍ່ ຂ້ອຍພາດຕົງທີ່ວ່າ ມີໄມ້ໜ້າ 10. ບ່າວວັດເພິ່ນໄປເໝົາມາເບິດເລີຍເດ້. ແມ່ນບໍ່ ບ່າວວັດ ເຈົ້າໄປເໝົາເບິດ ບໍ່ຈິດເລີຍ ບໍ່ໄດ້ໄມ້ 48 ບໍ່? ແມ່ນແທ້ໆ. ໂອ້ ເຮັດໄປລະບາດນີ້. ມາແລ້ວບໍ່ບາດນີ້? ເປັນຫຍັງນະ ໄປຊື້ກ້ວຍນ້ອງແຕ່ບໍ່? ເດ້ ເປັນແມ່ຄ້າຂາຍກ້ວຍເດ້ຢູ່ນີ້. ຮະ ວ່າລອງໂຍນບໍ່ລະກັນເນາະ. ມັນບໍ່ເປັນຫຍັງບໍ່? ມັນບໍ່ເປັນຫຍັງບໍ່ໂຍນນະ? ພີ່ນ້ອງ ໄປລົງໄປເບິ່ງຫ້ອງນ້ຳນ້ອງແຕກ່ອນ ພີ່ນ້ອງເອີຍເນາະ ຈະໄດ້ພາກັນຂຸດອີກບາດນີ້ກະ ຕັ້ງແຕ່ບໍ່ລອງບໍ່ລອງຈັກສ່ວນຈັກໃດບໍ່? ບໍ່ ແມ່ນາເພິ່ນໃຫ້ຢູ່ ລູກຈະທຳ ລູກຈະທຳໄໝລະວະ ເພິ່ນເວົ້າ. ຕົວແລ້ວ ເພາະວ່າຂາແຂ້ງຂາເຮົາກໍບໍ່ດີ ພີ່ນ້ອງເນາະ FC ກໍຄືຊິເຂົ້າໃຈຢູ່ດອກເນາະ ເພາະວ່າເຮົາກໍສຸຂະພາບບໍ່ດີ ບໍ່ຄືຄົນປົກກະຕິ ເວົ້າງ່າຍໆກໍໄດ້. ແຂ້ງຂາເພິ່ນກໍລຸ້ນ ຄືເຫັນວານນີ້ແລ້ວ ເອົາເຫຼັກ ເອົານັອດໝຸນໄວ້ຢູ່ເນາະ ໃຫ້ກວ່າອັນຕາບ ເອົາຕາບສັງກະສີ. ຄັກເລີຍດີເນາະວ່າ ໂອ້ຍ ພີ່ນ້ອງເອີຍ. ໄປ ດຽວລົງໄປຂຸດຫ້ອງນ້ຳຊ່ອຍເພິ່ນອີກກ່ອນ ພີ່ນ້ອງເອີຍ. ໃຊ່ນະ ບ່າວບອຍເມືອແລ້ວບໍ່ນະ? ໄປ ໄປ ເດີນທາງປອດໄພ. ອັນລະບໍ່? ລືມຂາກ້ອງ. ໂອ້ ບໍ່ໄດ້ເດ້ ລືມບໍ່ໄດ້ເດ້ ຫາຍເດ້. ສະບາຍດີ ໄປ ສະບາຍດີເດີ ໄປເຮັດວຽກ ເຮັດວຽກອີກແລ້ວ. ເອົາ ເຮັດວຽກໄດ້ບາດນີ້. ຢາກກິນກ້ວຍເດ້ ຄຳຂ້ອຍກິນໝາກກ້ວຍນີ້ຄືລິງ. ຄືຫຍັງ ວ່າກິນກ້ວຍຄືລິງໂລດເນາະ ຫຼືວ່າເຈົ້າຈະຄືບໍ່ຊະ? ຄືກໍຄືຊະ. ນີ້ ຊ່ວງນີ້ນະ ບໍ່ຄ່ອຍໄດ້ໄປຫາເພື່ອນ. ນະ ຄິດຮອດແຮງຫັ້ນນະ. ຢູ່ທາງດົງລີເດ້. ບໍ່ໄດ້ໄປນັ້ນບໍ່? ແຕ່ກໍໄປຫາປະຕູຄູນດ້ວຍເລື້ອຍໆຕິ. ຊ່ວງນີ້ເລີ່ມຮູ້ສຶກວ່າກິນກ້ວຍແລ້ວຄິດຮອດເພື່ອນບັດນີ້. ບາດນີ້ ໂອ້ຍ ເອົາກ້ວຍມາໃຫ້ເນາະ. ຕະພຶດຕະພຶດ. ໂອ້ຍ ມີແນວໃຫ້ໄດ້ບາດນີ້ໄດ໋. ເອົາໂຕບາດນີ້. ອ້າວ ສະດີງາມ. ກິນດີແລ້ວວ່າຊັ້ນເດ້. ກິນຢູ່ແຫຼະ ຊິເປັນຫຍັງ. ບໍ່ໃຫ້ວ່າເຈົ້າຊື້ມາກິນ. ແບບວ່າໃຫ້ເຈົ້າ ໝາກລະ 5,000. ເອົາຄືນ ເພື່ອກິນແລ້ວມັນຫຼຸດມາເສຍ ແມ່ນໝາກ 4,000. ຄົນລະເຄິ່ງ. ຄົນລະ 5,000 ເນາະ. ງາມ. ງາມ ງາມ. ຂ້ອຍຫຼໍ່ບໍ່ຈິດງາມ. ໄປເຮັດວຽກໄປ. ມັນບົດແລ້ວເດ້. ຂ້ອຍຊິໄປຂຸດນຳຫຼັງເດີ. ເຮັດວຽກໄດ້ບາດນີ້ໄດ໋. ຢ້ານເພິ່ນສະດຸ້ງຕື່ນນະ ຄັນວ່າອ້າຍປຸກນະ ຫ້ອງບໍ່ແຮງເດ້ເນາະ. ບໍ່ແຮງອີ່ຫຼີ ບໍ່ແຮງ. ປະຊາຍສະບາຍ. ວຽກກັນບາດນີ້ເວລາ ໄມ້ບໍ່ຈິດເອົາມາມື້ເຊົ້ານີ້ ແກ່ມາເອງເລີຍພີ່ນ້ອງເນາະ. ປ້າໂທ້ ບານປະຕູກໍແກ່ມາພ້ອມກັນເລີຍ. ພ້ອມກັນເລີຍວ່າຊັ້ນ. ໄວ້ຢູ່ຕາລ່າງເດີ. ດຽວຊິຍ້າຍ ເອົາໄມ້ເດ້ຂ້ອຍນະ. ຂ້ອຍເຮັດຊາ ຄັນຂ້ອຍເຮັດປະຕູຫ້ອງນ້ຳ ແຕ່ລະບ່ອນມີແຕ່ເອົາໄມ້. ກໍອີງຕາມດອກ ກໍໄມ້ກໍໄດ້ ປະຕູຢາງກໍໄດ້. ຕະກີ້ວ່າຊິຖາມເຈົ້າຢູ່ວ່າປະຕູຢາງມັນເທົ່າໃດວ່າຊັ້ນ. ພັນປາຍ ຊຸດລະພັນປາຍ. ປາຍບໍ່? ຊຸດລະພັນປາຍພຸ້ນແຫຼະ ປະຕູຢາງ. ອັນນີ້ກະ ອັນນີ້ສະເພາະບານມັນກະ 600,000 ບໍ່ ຄືວ່າ 700,000. ໂຕນີ້ ເຂົາກໍຊື້ 700,000 ບໍ່ໄດ້ບານນີ້. ເພາະນີ້ 70 ໄດ້ບໍ່ແຊນ? ຮະ? ອັນນ່າ 70 ເຊັນ ໜ້າ 70. ບໍ່ 70 ກໍລາຄາເກົ່າເດ້ ລາຄາ 700,000 ແຕ່ກໍຈະໄດ້ດຽວນີ້ 400,000 400,000 ເອີຍ ແມ່ນບໍ່ວະ 300,000. ບໍ່ມີນະ ກໍຄືບໍ່ເຄີຍຊື້ບານ 300,000 ຈັກເທື່ອ ມີແຕ່ວົງກົບພຸ້ນແຫຼະ 300,000 ນີ້ 400,000 ໂຕນີ້ນະ. ເອົາ ວົງກົບນີ້ແມ່ນຢູ່ ວົງກົບນີ້ ໂຕນີ້ 300,000 ໂຕນີ້ 400,000 ຂ້ອຍລືມແຈ້ງ FC ເລີຍວ່າເບິດເປັນເທົ່າໃດ. 2 ລ້ານປາຍ. ວ່າແລ້ວຂ້ອຍກໍບໍ່ຮູ້ນຳ ຈະເປັນຄົນຊື້ເນາະ. ແມ່ນຢູ່ ແມ່ນຢູ່. ໂຕ ໄມ້ຫ້ອງນ້ຳກະ ມັນບໍ່ມີ ເພາະວ່າເອົາໄມ້ອາທິດໄປຫຍັງ ມັນບໍ່ມີຢູ່ຊັ້ນ ຂ້ອຍເອົາຂາຍໃຫ້ເຈົ້າເລີຍ ອັນນີ້ລາຄາດຽວກັນກັບໄມ້ອັນນັ້ນໄປຫາ. 4 ແມັດບໍ່? ແມ່ນ 4 ແມັດ. ອໍ ຮ້ອຍຄັກອີ່ຫຼີເນາະ. ບອກຂ້ອຍນະ ຄັກໆ ໆ ພໍດີເລີຍ ເຂົ້າກັບໜ້າເຂົາ ໜ້າເຂົາໜ້າ 15. ໃຊ່ ໜ້າ 14 ເດ້ ໜ້າ 12 ອັນນີ້ນະ. ໜ້າເສົານີ້ໄປຮອດໜ້າ 15 ເນາະ. 12 ເນາະ. ໂອ້ ໝໍ້ນ້ຳແຂງບໍ່ເນາະ. ເຮົາຊິເຮັດຈັ່ງໃດຕໍ່? ຖ້າເບິ່ງ ໂອ້ຍ ເພິ່ນມາກ່ອນ. ວ່າດອກ ເຈົ້າກໍບໍ່ຈັກປານນັ້ນບໍ່? ຊິເຮັດແນວໃດຕໍ່ວ່າຊັ້ນ ກໍລົງໄປແລ້ວກໍຊວນຂຶ້ນແຫຼະ. ເຮົາຕ້ອງວາງແຜນໄດ້ໃນຂັ້ນຕອນນີ້ ໂຕນີ້ເຮົາຕ້ອງວາງ ເນາະ. ເຮືອນເປັນໄງວະ? ບໍ່ ສະດີເປັນໂທດເດີວານນີ້ເດີ ເປັນໂທດເດີເຈົ້າວານນີ້ວ່າ ເຮັດຈົນຊວນເພິ່ນຄົດ ເນາະ ແຮງຫຼາຍໂພດ. ບໍ່ແມ່ນ ເພິ່ນວ່າມື້ນີ້ຈະມາເຮັດໃຫ້ມັນຫັກອອກເລີຍ. ແຕ່ຊິບໍ່ໄດ້ເຮັດຕິ ແຕ່ຊິບໍ່ໄດ້ເຮັດ. ແລ້ວບໍ່ໄດ້ນ້ອງເອີຍ. ຊິຕື່ມມື້ກ່ອນກິນ ຢ້ານບໍ່ມີກຳລັງໃຈເດ້. ຕື່ມມື້ ແຂງດີອັນນີ້. ຕື່ມມື້ບໍ່ໄດ້ເຮີ້ຍ ເຮົາຄືບໍ່ຈັກຕື່ມ. ບໍ່ເຂົ້າໃຈເດ້ຕິ. ບໍ່ເຂົ້າໃຈເດ້ ເວົ້າໄດ້ເດ້ເຮີ້ຍ. ຕື່ມຂີ້ເຈຍ. ແຕກໄດ້ເລີຍ ຂີ້ເຈຍຫຼາຍເນາະ. ຊ່າງໂອ້ຍ ສະບາຍດີນ້ອງໂອ້ຍ. ປາໂຕ ແວ່ນຕາລາວກໍບໍ່ທຳມະດາໄດ້ໃສ່ເພື່ອເນາະ. ປຸ້ຍ ແຮງຫຼໍ່ບາດນີ້. ຫຼໍ່ເຈົ້າເນາະ. ເນາະ ເນາະ. ເນາະ ຊິໄດ້ມາພີ້ຊຸມື້ເດີຂ້ອຍບາດນີ້ ຊິໄດ້ຫຼໍ່ຊຸມື້ຫັ້ນນະ. ໄປທາງນັ້ນ ຮະ ໂອ້ຍ ຍິ້ມເລີຍເລີຍຂ້ອຍ. ຕົ້ນນີ້ຂຶ້ນກ່ອນເວີຍ. ເຈົ້າຢຽບໄປມັນກໍແໜ້ນຄືເກົ່າ. ມື້ນີ້ຈັກຍຸກແລ້ວມື້ນີ້? ຕັ້ງແລ້ວມື້ນີ້ ກໍຕັ້ງໜຶ່ງ. ຕັ້ງໜຶ່ງບໍ່? ອໍ ໂຕ ເລິກລົງ ເລິກລົງແດ່ເນາະ. ອີກບາດໜຶ່ງນະເນາະ ອີກບາດຈົກໜຶ່ງ. ໂອ້ ບາດຈົກໜຶ່ງກໍພໍດີເປັນຄືບເນາະ ພໍດີຄືບໜຶ່ງພໍດີ. ໃສ່ຜະລິດຄືບໍ່ແຊນເຮັດມື້ວານນີ້ເນາະ. ຕຸ້ຍໆ ງ່າຍໃສ່ ງ່າຍໃສ່ ປາ ແລ້ວໄວເບຍ. ຄົນມັນທວນຊະເລີຍ. ຕື່ມມື້ກ່ອນ. ຕື່ມມື້ ມາເທີນ ຂ້ອຍຢາກຈັກເດ້ ຊິຕື່ມແນວໃດນະເນາະ ຂ້ອຍຢາກຮູ້ເດ້ ຂ້ອຍຍັງບໍ່ເຄີຍກິນຈັກເທື່ອເດ້. ໃສ່ ໃສ່ຄືກັນ. ຕື່ມມື້ ອັນນີ້ບໍ່ຕື່ມມື້ນະ ໃສ່ແວ່ນຕານີ້ ຕື່ມມື້. ໂອ້ຍ ໃສ່ແວ່ນຕາດຳຄືມື້. ລໍເດ້ ບໍ່ຊິໃສ່. ອ່ະ ພີ່ນ້ອງເດີເນາະ ໄປໆ ໄປເບິ່ງ ໄປເບິ່ງ. ໄປ ວ່າຊິດີ ພໍໄດ້ເມື່ອຍຊ້ຳ ໂອ້ໂຫ ນອນນຶກຈົມຊ້ຳເວີຍ ຫຼັບ ບໍ່ຮູ້ເມື່ອບໍ່? ເອົາ ທັກທາຍສະບາຍດີ ຮອບຄ່ຳຮອບແລງເບິດທຸກຜູ້ ສະບາຍດີເດີ ສະບາຍດີ ສະບາຍດີ. ນ້ອງໂອ້ຍ ແລ້ວຢູ່ບໍ່ມື້ນີ້? ແລ້ວ ເພິ່ນເອີ່ຍປາກມາວ່າແລ້ວເລີຍ. ໂອ້ ເຮີ້ຍ ອີກບາດໜຶ່ງເນາະ ຂຸດອີກບາດໜຶ່ງເນາະ ນ້ອງບອຍ. ໃຫ້ຈັກແມັດແລ້ວນີ້ນະ? ແມັດບໍ່ມີຊັບເນາະ. ມີບໍ່ແມັດ? ນຳລົດຂ້ອຍໄດ້ມີຢູ່ ແມັດບໍ່ແສນບໍ່ເນາະ? ເອົາແມັດບໍ່ແສນນີ້ຈຶ່ງມີແນວອັນນ່າແທກແດ່ບໍ່ຄຳເອີຍ? ເອົາ ຈັບກ້ອງ ຈັບກ້ອງ ບໍ່ແສນເກັບໄດ້ບໍ່? ຮະ? ຢູ່ໃສ ເມືອງໃດເກາະ? ຢູ່ໃນອັນໄຂ່ນະ ຢູ່ເທິງໆນະບໍ່? ເອົາອັນນັ້ນມາເລີຍເດີບໍ່ຈິດ ນ້ຳເດີ ໄດ້ໄປເລີຍ ນ້ຳເຢັນໆມາໃຫ້ນ້ອງເພິ່ນ ທຸນເຊົ້າເຢັນກ່ອນເດ້. ຊິຮ້ອນເດ້ບັດນີ້ ມັນຊິຮ້ອນເດ້ ເພາະວ່າຕາເວັນມັນຍັງບໍ່ທັນໄດ້ວິດຮອດນີ້ເດ້ ແຕ່ເກົ່າກໍຕົວນີ້ຮົ່ມ ຕົວນີ້ບັງໄວ້. ເອົາ ເອົາເຮີ້ຍ ຖິ້ມຕຶກຊວດເລີຍນະ. ຖິ້ມມາຊວດບໍ່? ຊວດກັນໄປນຳບໍ່? ດື່ມເຂົ້າ ດື່ມເຂົ້າ. ປາໂທ້ ມັນເຈີດລົງໄປອີກເດ້ນີ້ເນາະ. ເອົາ ບໍ່ແຊນ ໃຫ້ນ້ອງເພິ່ນເລີຍ ນ້ອງບອຍ. ໂອເຄ ເອົາ ຊ່າງໂອ້ຍ ໂອເຄ ອັນນີ້ເດ້ຊະ ເອົາ ໃຫ້ນ້ອງແຕ ເອົານ້ອງແຕເນາະ. ເອົາແຮງ ເກືອບແມ່ນ ເກືອບແມ່ນບໍ່ໄດ້ກິນ ນ້ອງເອີຍ. ໂອ້ຍເນາະ ເອົາ ບໍ່ແຊນເດີ ບໍ່ແຊນ ບໍ່ແມ່ນອ້າຍ. ໃຈຫຼາຍເດີ ບໍ່ແຊນເດີ. ເຮົາເຈົ້າຜູ້ໃຫ້ກໍເຈົ້າຫັ້ນແຫຼະ. ຂຶ້ນແລ້ວຕົກລົງມານີ້ເນາະ. ຂ້ອຍລໍເບິ່ງເຈົ້າເຕີມມື້ຢູ່ ຈັກເຕີມແນວໃດເນາະ. ກໍເລີຍເຄີຍໄດ້ຍິນແລ້ວຂ້ອຍກະ ບໍ່ ເພາະວ່າທາງເຖົ້າແມ່ເພິ່ນເຫັນຊຸເຈົ້າຂຸດບາດນີ້ ເຫັນບໍ່ແຊນຂຸດໂດດ ປ້າຍ ຄືເປັນແນວນັ້ນວ່າຊັ້ນນະ. ຮະ ນ້ອງໆຂຸດໂດດ ໂອ້ ຄືເປັນແນວນີ້ວ່າຊັ້ນ. ເອົ້າ ເປັນແນວໃດບາດ? ກໍເລີຍວ່າ ຊິເຕີມມື້ໃຫ້ຂ້ອຍບໍ່? ເລີຍວ່າຢາກໃຫ້ລາງວັນ. ຂ້ອຍໄດ້ຊະ ຂ້ອຍໄດ້ຊະ. ຈັກວ່າມີໃຜແດ່ຂຸດ ວ່າ ເອົາ ຂ້ອຍຂຸດອີກກ່ອນເດີຊະເດີ ຂ້ອຍຊິຂຸດອີກກ່ອນເດີ. ມາບອກນ້ອງໆກ່ອນວ່າມີໃຜແດ່ວ່າຊັ້ນ ທີມງານເຮົາເອງ. ຊ່າງແຖວນີ້ແຫຼະວ່າຊັ້ນຫັ້ນນະ. ກັບເຫັນແມ່ເຫັນຜູ້ນີ້ຂຸດແດ່ວ່າຊັ້ນ ກໍເລີຍວ່າບໍ່ປາກກະຢ່າດຸໆວ່າຊັ້ນ ພາກັນເວົ້າກັນຊີ້ແຫຼະ ແລ້ວໂລດຢາກໃຫ້ໝູ່ຄູ່ມີອັນນ່າພະລັງຂຶ້ນອີກໂລດ ອົດບໍ່ໄດ້ຂ້ອຍກໍໄດ້. ຄັນເວົ້າວ່າຊັ້ນແຮງຄັກເດ້ຈ້ະ. ຂ້ອຍມີພະລັງຂຶ້ນອີກເດ້ຈ້ະ. ມາຊະລີ ມື້ນີ້ຍັງຖາມ ບໍ່ ເພິ່ນມີແຜນໄດ້ມື້ນີ້ ເພິ່ນເຮັດມາຊ້າໄດ້ມື້ນີ້ນະ. ເພິ່ນມາແຕ່ເຊົ້າ ເພິ່ນໄດ້ຂຸດຫຼາຍເດ້. ມື້ນັ້ນ ມື້ວານນີ້ບໍ່ ເພິ່ນມາກັບບໍ່ຈິດບໍ່? ມາກັບບໍ່ຈິດເດ້. ແຕ່ເຊົ້າ ມາສວຍ ມາສວຍ. ເພິ່ນຮູ້ວ່າຊິອອກມາເວລານີ້ ເພິ່ນກໍຢຸດເດ້. ຢຸດເດ້ເນາະ. ມື້ເຊົ້ານີ້ມີວຽກແດ່ນະ. ຊັກຊີ້ນ. ໂອ້ ເຂົາກໍເວົ້າຫຍອກຊື່ກັນເນາະ. ດຽວວ່າຊັກຜ້າອ້ອມເມຍ ກໍດຽວວ່າຊັກຜ້າອ້ອມລູກ. ໂອ້ ຊັກຕັ້ງແຕ່ຕື່ນນອນພຸ້ນອັນນັ້ນນະ. ເຕັງລູກຈິດ. ເອົາ ນ້ອງບອຍ ຈັດການ. ເອົາ ເຈົ້າວ່າຈັກແມັດເອົາ ເດົາກ່ອນຕິເນາະ. ແມັດ 10 ນີ້ນະ ປະມານແມັດປາຍ. ເດົາ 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 ແມັດ 10 ແມັດ 20 ໄປ. ແມັດ 30 ແມ່ນ ເນາະ. ແມັດໜຶ່ງ ແມ່ນບໍ່ເນາະ? ແມັດ 10 ແມັດ 10 ແມັດ 10. ໂອ້ຍ ແມັດ 10 ເກືອບເດ້ ເກືອບເດ້ເນາະ. ແມ່ນ ເກືອບແມັດ 20 ເດ້. ເກືອບແມັດ 20. ນີ້ມັນສາມທ່ອນ ມັນກໍຕ້ອງແມັດ 50 ແມ່ນບໍ່? ອາດຈະເຮົາກໍຕ້ອງໃຫ້ມັນໂຜ່ຂຶ້ນໜ້ອຍໜຶ່ງ. ເຮົາກໍຕ້ອງໂຜ່ຂຶ້ນອີກ. ເຮົາຕ້ອງວ່າເອົາແມັດເທົ່າໃດຊະເຮີ້ຍ? ແມັດ 20 ແມັດ 20 ແມັດ 3 ກໍໄດ້ ເພາະວ່າເຮົາຕ້ອງໃຫ້ມັນໂຜ່ຂຶ້ນປະມານໜ້ອຍໜຶ່ງ. ອີກຈຸກໜຶ່ງເນາະ. ອີກຈຸກໜຶ່ງ ອີກຈຸກໜຶ່ງ. ແລ້ວ ເອົາໃຫ້ມັນແລ້ວເດີເຊີ ບັດນີ້ເດີ. ເອົາໃຫ້ມັນແລ້ວ ມື້ອື່ນກໍຈັ່ງວ່າກັນ. ໂອ້ ຜົມວ່າເຈົ້າ ບໍ່ແລ້ວເຈົ້າກໍຊິໃສ່ມືຢູ່ມື້ນີ້ເນາະ ມັນແຮງໄໝ້ໄວເດ້ເນາະ ນ້ອງໂອຍເນາະ. ໂອ້ ບໍ່ແນວໃດກໍ ຜົມວ່າຊິໃສ່ມືເນາະ ຢ່າເອົາມືມາໃສ່ກ່ອນວ່າ. ໂອ້ ມືມັນກໍເລີຍຈຸດໄຟແລ້ວ ມັນບໍ່ໄດ້ສົນໃຈໃຜເດ້ນະ ມັນລຸກຢ່າງດຽວເລີຍນະ ເພິ່ນວ່າອອກໄຟນະ ກໍເລີຍຈຸດແລ້ວກໍຊັດຂຶ້ນໂຈໂກ້ຂຶ້ນ. ໂອ້ ແມັດ 20 ພີ່ນ້ອງ ຫາກໍໄດ້ແມັດ 20. ອີກຈົກໜຶ່ງນະ ອີກຈົກໜຶ່ງ ມາ ເຮັດຊ່າງເອີຍ. ມັນຍັງເຈັບຢູ່ບໍ່? ໃກ້ແລ້ວ ໃກ້ແລ້ວ. ມັນເລິກໄປໄກລົງ ໄຫຼລົງ. ນັ່ງຖືກໍໄດ້ ນັ່ງຖືກໍໄດ້ບໍ່? ນັ່ງຖືກໍໄດ້. ໂທລະສັບເບິ່ງແດ່ ໂທລະສັບໃໝ່ນະ. ໂອ້ ຈົນຊິເຈັບເນາະ ຖ້າຝົນຕົກລົງມານີ້ແຕກເດ້ນີ້. ເຈັບບໍ່ ບໍ່ແຊນ? ຮະ? ເຈັບບໍ່? ມັນຍັງເຈັບ. ກ່ອນແບັດມັນງຶ້ງອັນນີ້. ເປັນຫຍັງ? ໂອ້ ສະໜ້ອຍກໍຍັງນະ. ໂທລະສັບບໍ່ຕິດເດ້. ຂອງຂ້ອຍກໍນັ້ນຢູ່. ຂອງນ້າມັນເປີດ ຂອງຂ້ອຍຍັງແຕກເລີຍເຄື່ອງໜຶ່ງ ແຕກໄດ້ຈົນຜ່າເຟືອງເລີຍ. ເຄື່ອງໃດ? ໂອ້ຍ ເຄື່ອງນ້ອງຈັບມື້ວານນີ້. ບໍ່ ບໍ່ແມ່ນ ໂຕນ້ອຍໆ ໂຕຖ່າຍຄລິບກ່ອນໝູ່ນະ ແບັດມັນບວມ. ມັນອອກແບບນີ້ແມ່ນບໍ່? ແບັດມັນບວມແລ້ວ ບັດນີ້ແບັດມັນບວມແລ້ວ ມັນດັນໜ້າຈໍມັນນະ ມັນແຕກເລີຍ ໜ້າຈໍກໍແຕກ. ແບບໂທລະສັບເຮົາແບບເຮົາຮ້ອນ ເທື່ອເຮົາກໍບໍ່ໄດ້ພັກເນາະ. ມັນຮ້ອນຜ່າເຟືອງເລີຍ. ຮ້ອນແຫຼະ. ໂອ້ ບ່າວສາລີອອກໂຕແລ້ວເດ້ນີ້ເນາະ. ໂອ້ຍ ຂຶ້ນມາ ໂອ້ຍ ບ່າວສາລີລາວລົງແລ້ວເດ້ມື້ນີ້ ລາວຊິລົງແລ້ວ. ລາວທັນໄດ້ເມື່ອຍກໍລາວກຳລັງລົງນີ້ເນາະ. ເອີ ພີ່ນ້ອງເອີຍ ເພິ່ນເຫັນບໍ່ແຊນຂຸດລົດ ໂອ້ ວ່າຊັ້ນ ເຫັນແລ້ວບໍ່ໄຫ້ນະ? ຮະ? ເຫັນແລ້ວບໍ່ໄຫ້ນະ? ເຫັນບໍ່ແຊນຂຸດລົດເປັນຕາຢ້ານແທ້ລາວວ່າ. ເປັນໄດ້ກໍ ສົມກັບຄົນອີ່ຫຼີເນາະວ່າ ລາວເວົ້ານະ ປຸ້ຍ ປຸ້ຍເນາະວ່າ. ຕຶ້ມໆ ວານ ເບິດຄະລິດແນ່ເນາະ. ຮະ? ເບິດຄະລິດເລີຍບໍ່ວານ. ໂອ້ ເບິດຄະລິດແລ້ວ ໃສ່ຕຶ້ມໆ ເລີຍວ່າ ເກືອບຫາຍໃຈບໍ່ຕິ ເກືອບຫາຍໃຈບໍ່ທັນເນາະ. ຂຶ້ນພັດອືດແລ້ວ ຢາກຍ່າງແລ້ວຂຶ້ນ. ເອີ ແຕ່ວ່າໂຕນີ້ເຈົ້າໄດ້ລົງເບິ່ງໄດ້ບໍ່ມື້ນີ້? ຍັງຢູ່ ຂ້ອຍຍັງບໍ່ໄດ້ລົງ ຍັງບໍ່ເຖິງເວລາເພິ່ນເດ້. ຂຸດແລ້ວຈຶ່ງລົງ. ເອີ ຂຸດແລ້ວຈຶ່ງລົງມາເບິ່ງ. ແລ້ວກໍໃຫ້ລາວຂຶ້ນເອງບັດນີ້. ບໍ່ຢ້ານນະ ບັດສຸດທ້າຍແລ້ວ ເອົາແມັດມາ ເຮົາຊິແທກເບິ່ງ. ເອົາອີກໜ້ອຍໜຶ່ງນະ. FC ກໍຍ້ອງຢູ່ພີ່ນ້ອງເອີຍເນາະ ມັນ ນ້ອງເພິ່ນຂຸດແລ້ວກໍແປງໄປນຳຫັ້ນນະ. ເອີ ມັນກໍແລ້ວເລີຍ ເຮົາແປງລົງໄປເລີຍ. ກໍເວົ້ານຳຄົນເຄີຍຂຸດເນາະ. ໂອ້ ນ້ອງເພິ່ນກໍຮັບຈ້າງຂຸດ ຮັບຈ້າງຂຸດນຳແດ່ ໂດຍສະເພາະຢູ່ແລ້ວ ມີການມີງານ ແຕ່ວ່າເພິ່ນລືມ. ທາງນັ້ນກໍຕັ້ງເສົາຊິແລ້ວເນາະ ທາງນັ້ນກໍເນາະ. ຮ້ອນແລ້ວບັດນີ້. ຕັ້ງແຕ່ນ້ຳມັນບໍ່ແພງ. ອັນນີ້ກໍບໍ່ໄດ້ເວົ້າເລື່ອງລາຄາດອກພີ່ນ້ອງ ນ້ຳຈິດນ້ຳໃຈ ວ່າໄດ້ກໍໄດ້. ແມ່ນ ໆ ຈິດນ້ຳໃຈ ນ້ອງເພິ່ນຂຸດເພິ່ນກໍໄດ້ໃຊ້ນຳກັນຫັ້ນນະ ໄດ້ໃຊ້ນຳກັນ. ເອີ ຄືເຮົານີ້ແຫຼະ ເຮົາມາກໍຊ່ອຍເພິ່ນ ກໍບໍ່ໄດ້ຄິດອີ່ຫຍັງດອກພີ່ນ້ອງເນາະ ມີແຕ່ຊ່ອຍ ເນາະ ໄດ້ກໍການງານຢູ່ແລ້ວເນາະ. ມີແຕ່ຊ່ອຍກັນໄປ ບໍ່ໄດ້ຄິດອີ່ຫຍັງ. ຂ້ອຍ ເຈົ້າກໍບາດໜຶ່ງ ເງິນຊ່ອຍຄຳບໍ່ໄດ້ກະຊ່ອຍເຫື່ອຊ່ອຍແຮງນີ້ແຫຼະ ຄືເຮົາກະ. ໝັ້ນໃຈຢູ່ບໍ່ວ່າສອງທໍ່ຊິລົງໄດ້ນີ້? ເອົ້າ ໃຜເປັນຄົນວັດຊະ? ບໍ່ເຫັນໄດ້ຂ້ອຍເນາະ. ເອີ ເອົາລົງບໍ່ໄດ້ກະບໍ່ຈິດແລ້ວ ກ້ອງຢູ່ນີ້ຈີ້ໃສ່ບໍ່ຈິດເບິດແລ້ວນີ້ນະ. ມາອີກແລ້ວ ໄດ້ບໍ່ເນາະ? ໄດ້ເນາະ. ເອີ ພີ່ນ້ອງເອີຍ ເວລາມັນຍາວແລ້ວ ດຽວພໍ່ແຊນຊິຈົບຄລິບສ່ຳນີ້ກ່ອນ ດຽວຈັ່ງຕິດຕໍ່ ຕິດອັນຕາມໃນຄລິບໃໝ່ອີກເດີພີ່ນ້ອງເດີເນາະ. ເພາະວ່າຄລິບນີ້ມັນຍາວແລ້ວ ພີ່ນ້ອງເອີຍ ໄປລ່ຳລາໄປກ່ອນ ພີ່ນ້ອງ ຢູ່ດີມີແຮງ ເບິດສູ່ຜູ້ສູ່ຄົນເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ສຳບາຍດີພີ່ນ້ອງເອີຍ.